ຈຸດປະເດັນດຣາມາເນາະ ເກີດຂຶ້ນອີກແລ້ວເນາະ ກ່ຽວກັບຫ້າຄົນທີ່ຕິດຢູ່ໃນຖ້ຳ ແລ້ວກໍໄດ້ມີການຊ່ວຍເຫຼືອອອກມາ ເຊິ່ງວ່າໃນລ່າສຸດນີ້ກໍໄດ້ມີໜຶ່ງໃນຫ້າຄົນເນາະ ທີ່ວ່າທາງທີມກູ້ໄພຈາກປະເທດໄທໄດ້ມີການຊ່ວຍເຫຼືອອອກມາ ກໍໄດ້ມີການມາໄລຟ໌ສົດ ເວົ້າກ່ຽວກັບຂໍ້ມູນຄວາມຈິງບາງຢ່າງ ໃຫ້ກັບຄົນຢູ່ໃນໂຊຊຽວໄດ້ຮັບຟັງກັນຜ່ານໄລຟ໌ສົດໃນຄັ້ງນັ້ນ. ຂ້ອຍກໍບໍ່ຮູ້ແນວຊິເວົ້າແຫຼະ ຂ້ອຍກໍຮູ້ແຫຼະ ແຕ່ຂ້ອຍບໍ່ບອກຄົນຊື່ໆ. ເຂົາເຈົ້າວ່າເຂົາເຈົ້າເອົາຄືນແລ້ວ ເຂົາເຈົ້າອອກໄລຟ໌ສົດຫັ້ນ ແຕ່ວ່າຂ້ອຍກະຮ່ວມເຂົາເຈົ້າຫັ້ນແຫຼະ ທຳອິດຂ້ອຍກໍບໍ່ຮ່ວມ ຂ້ອຍຝັງໄວ້ໝົດ ແລ້ວເຂົາເຈົ້າກໍລັກຂຸດເອົາ. ອ້າວ ທຳອິດຫັ້ນເຮົາບໍ່ໄດ້ຮ່ວມດຽວເນາະ ຂ້ອຍເຮັດຜູ້ດຽວ ເຂົາເຈົ້າສີ່ຄົນຮ່ວມດຽວ ຂ້ອຍລະເຮັດຜູ້ດຽວ ຂ້ອຍເອົາຄືນຜູ້ດຽວນະ ເຂົາເຈົ້າບໍ່ໄດ້ເອົາຄືນ. ຂ້ອຍຝັງຖິ້ມໝົດ ຂ້ອຍໄດ້ສອງຖົງ. ໂດຍສະເພາະກໍແມ່ນປະເດັນກ່ຽວກັບວ່າສີ່ຄົນເນາະ ທີ່ໄດ້ອອກມາກັບຕົນນັ້ນ ໄດ້ມີການນຳເອົາເປັນຄຳອອກມາພ້ອມ ເຊິ່ງພໍໄດ້ມີການກ່າວແບບນີ້ອອກມາ ກໍເລີຍວ່າເຮັດໃຫ້ບັນດາຜູ້ທີ່ຢູ່ໃນໂຊຊຽວນີ້ກໍເລີ່ມທີ່ຈະແຕກເປັນສຽງດຽວກັນວ່າ ເຮີ້ຍ ເປັນຫຍັງຈຶ່ງເຮັດແບບນີ້ ຫຼືວ່າເປັນຫຍັງຕ້ອງມີການນຳເອົາຄຳອອກມາ ທັງໆທີ່ວ່າບໍ່ຄວນທີ່ຈະອອກມາ ເນື່ອງຈາກວ່າມີເຈົ້າມີຈອມເນາະ. ໂດຍປະເດັນອັນນີ້ກໍໄດ້ວ່າເຮັດໃຫ້ໄດ້ມີຫຼາຍໆຄົນນັ້ນກໍໄດ້ມີການເຂົ້າໄປຄອມເມັນ ແລ້ວກໍເກີດເປັນກະແສຂ່າວທີ່ສ້າງຄວາມບໍ່ເພິ່ງພໍໃຈຕໍ່ກັນລະຫວ່າງຄອບຄົວທັງສີ່ຄົນ ແລ້ວກໍຄອບຄົວອີກຕື່ມໜຶ່ງຄົນ ກໍຄືຜູ້ທີ່ອອກມາເລົ່າຄວາມຈິງ ເຊິ່ງຫຼາຍຄົນກໍຄົງຈະໄດ້ຕິດຕາມຮັບຊົມຂ່າວໄປແລ້ວ ໂດຍສະເພາະກໍແມ່ນຜູ້ທີ່ອອກມາໄລຟ໌ສົດນັ້ນ ກະມີຊື່ວ່າ ຊື່ເດີມເພິ່ນກໍຄືຊື່ມືດນັ້ນເອງເນາະ ເຊິ່ງຊື່ໃໝ່ເພິ່ນຫາກໍປ່ຽນ ທາງສາທຸເພິ່ນປ່ຽນໃຫ້ກໍຄືທ້າວພູຜາຄຳນັ້ນເອງເນາະ. ເຊິ່ງວ່າກຸດເອກຈະຂໍເວົ້າໃນນາມທ້າວພູຜາຄຳກໍແລ້ວກັນເນາະ ເພາະວ່າທ້າວພູຜາຄຳນີ້ ຫຼືວ່າທ້າວມືດນີ້ ເພິ່ນກໍໄດ້ມີການອອກມາໄລຟ໌ສົດຢູ່ໃນເຟສບຸກຂອງຕົນເອງ ໂດຍເນື້ອໃນກໍໄດ້ມີການອະທິບາຍ ແລ້ວກໍໄດ້ບອກເລົ່າກ່ຽວກັບເລື່ອງຂອງຕົນ ແລ້ວກໍກັບອີກຕື່ມສີ່ຄົນທີ່ວ່າໄດ້ອອກມາຖ້ຳນຳກັນໃນມື້ທຳອິດນັ້ນ. ເຊິ່ງລາວກໍໄດ້ບອກວ່າ ເຊິ່ງຕົນເອງນີ້ເນາະ ໄດ້ຄຳຢູ່ປະມານສອງຖົງ ແຕ່ວ່າກະດ້ວຍຄວາມທີ່ວ່າຕົນເອງກະໄດ້ມີການຝັນແດ່ ເຫັນເຈົ້າທີ່ເຈົ້າທານຖາມເອົາກ່ຽວກັບຊັບສົມບັດ ເພິ່ນບໍ່ໃຫ້ເອົາອອກໄປຕ່າງໆ ກໍເລີຍວ່າໄດ້ມີການເອົາຖົງ ອາດຈະເປັນຖົງຄຳທີ່ຫາໄດ້ສອງຖົງນັ້ນ ເອົາຝັງໄວ້ນະ ຢູ່ໃນຖ້ຳໂດຍບໍ່ໄດ້ເອົາອອກມາ. ແຕ່ວ່າກົງກັນຂ້າມກັບອີກຕື່ມສີ່ຄົນທີ່ວ່າອອກມາຖ້ຳນຳກັນນັ້ນ ໄດ້ພາກັນເອົາຄຳອອກມາ ວ່າຊີ້ຊະເນາະ ເຊິ່ງຕົນເອງນັ້ນບໍ່ໄດ້ອອກມາ ແຕ່ສີ່ຄົນເອົາອອກມາ. ແຕ່ພໍໄດ້ມີການເວົ້າແບບນີ້ອອກໄປ ກໍເຮັດໃຫ້ຫຼາຍຄົນນັ້ນຕີປະເດັນໄປບ່ອນວ່າ ອ້າວ ແລ້ວເປັນຫຍັງສີ່ຄົນຕ້ອງເອົາຄຳອອກມາ ທັງໆທີ່ທ້າວພູຜາຄຳ ຫຼື ທ້າວມືດເນຍ ເປັນຄົນຍອມເສຍສະຫຼະ ຖິ້ມທຸກຢ່າງ ແຕ່ເປັນຫຍັງທຸກຄົນບໍ່ເສຍສະຫຼະຄືກັບລາວ ຈັ່ງຊີ້ນະເນາະ. ກໍເລີຍວ່າພາໃຫ້ມີກະແສໂຈມຕີໄປທີ່ສີ່ຄົນບາດນີ້ເນາະ ໄປທີ່ສີ່ຄົນ. ພໍມີກະແສໂຈມຕີໄປແບບນັ້ນຫັ້ນ ກໍເລີຍວ່າເຮັດໃຫ້ທາງຝ່າຍຂອງ ຄິດວ່າໜ້າຈະເປັນຜູ້ປົກຄອງຂອງໜຶ່ງໃນສີ່ເນາະ ໄດ້ມີການໂທໄປຫາແມ່ຂອງທ້າວພູຜາຄຳ ຫຼືວ່າທ້າວມືດນີ້ ໂດຍມີການໄປຖາມ ແລ້ວກໍໄປສອບຖາມວ່າເປັນຫຍັງທ້າວມືດຈຶ່ງເວົ້າແບບນີ້ແບບນັ້ນ. ສ່ວນຊາວເນັດກໍໄດ້ມີການຈັບປະເດັນບ່ອນທີ່ວ່າໄດ້ມີຄຳເວົ້າຄຳເວົ້າໜຶ່ງທີ່ຮູ້ສຶກວ່າເປັນຄຳເວົ້າທີ່ມັນໂປະແຕກອອກມາເນາະ. ເຊິ່ງວ່າໃນການຊີ້ແຈງຂອງແມ່ຜູ້ທີ່ຢູ່ໃນຈຳນວນສີ່ຄົນນັ້ນ ກໍໄດ້ມີການບອກວ່າບໍ່ໄດ້ເອົາອອກມາ ເປັນຄຳໜ້ອຍໜຶ່ງ ປະມານສ່ຳໜ່ວຍໄຂ່. ຫຼາຍໆຄົນກໍເລີຍວ່າ ໂອ້ ສ່ຳໜ່ວຍໄຂ່ນີ້ມັນກໍບໍ່ໄດ້ນ້ອຍລະໄດ໋ເນາະ ສ່ຳໜ່ວຍໄຂ່ກໍຖືວ່າໃຫຍ່ພໍສົມຄວນ ກໍຖ້າວ່າສ່ຳໜ່ວຍໄຂ່ ອີງປະມານນີ້ຫັ້ນເນາະ. ບໍ່ຮູ້ເລີຍ. ດຽວມັນລະເວົ້າວ່າເຂົານີ້ຫັ້ນເຊື່ອງຄຳມ້ຽນ ຄຳມ້ຽນ ບໍ່ມີມູນຄວາມຈິງ. ອັນນີ້ນັ້ນນະ ເຈົ້າກໍບໍ່ໄດ້ລົມມັນຫວາ ເວົ້າແນວເດີ. ບໍ່ ບໍ່ໄດ້ລົມໄດ້ວ່າອັນເດີ. ຊິລົມຊິວ່າອັນເດີ ມັນບໍ່ໄດ້ລົມໄດ້ວ່າອັນເດີນະ. ເປັນຫຍັງວ່າມັນເອົາລົງຄລິບວ່າໄລຟ໌ສົດຢູ່ເຮືອນເຈົ້າຫັ້ນ ມັນເອົາລົງຄລິບວ່າເຮັດໃຫ້ສີ່ຄົນນີ້ວ່າ ເຂົານີ້ເຊື່ອງຄຳມ້ຽນ ແຕ່ໜ້າວ່າອອກຖ້ຳມາ ອອກມາສີ່ຄົນ ບໍ່ເຫັນເຂົາເອົາຄຳມາເອີຍ ລະມາເອົາມາໜ້ອຍດຽວໜຶ່ງ ຜູ້ດີວ່າ ເຂົາເຈົ້າເອົາເມືອຄືນຢູ່ປາກໜ້າຖ້ຳຫັ້ນເດ້. ມັນຊິມີຫຍັງອີກ ມີແຕ່ສ່ຳໜ່ວຍໄຂ່ນີ້ ເຂົາກໍເອົາເມືອໝົດແລ້ວ ມັນລົງໄລຟ໌ສົດລະເວົ້າວ່າ ຈູສີ່ຄົນນີ້ເຊື່ອງຄຳມ້ຽນ ມັນຊິດີຫວາເຮັດແນວນີ້ນັ້ນ ມັນກໍເລືອດຮ້ອນຕິນີ້ນະ. ເຮີສັງຄົມຫັ້ນ ໂຈມຕີສີ່ຄົນນີ້ ມັນບໍ່ຖືກຕ້ອງ ອັນນີ້ນະ. ກໍເລີຍວ່າເປັນປະເດັນທີ່ດຽວນີ້ກໍຄືບໍ່ຮູ້ເລີຍວ່າທັງສີ່ຄອບຄົວ ແລ້ວກໍທັງຄອບຄົວຂອງທ້າວພູຜາຄຳ ຫຼືວ່າມືດເນີ້ຍ ຈະເປັນແນວໃດຕໍ່ໄປເນາະ. ເຂົາເຈົ້າຊິມີການອອກມາອະທິບາຍ ຫຼືວ່າຈະມາປັບຄວາມເຂົ້າໃຈກັນແນວໃດ. ເຊິ່ງວ່າອັນນີ້ກໍເປັນປະເດັນທີ່ຮ້ອນ ແລ້ວກໍຮອດທີ່ສຸດ. ຕອນນີ້ຖືວ່າຕໍ່ຈາກເລື່ອງລາວຂອງການທີ່ວ່າກູ້ໄພໄທກັບໄປປະເທດແລ້ວເນາະ ກໍຍັງຄົງມີເລື່ອງລາວຫຼາຍໆເລື່ອງລາວ ທຸກໆຄົນຄ່ອຍໆເປີດເຜີຍມູນຄວາມຈິງອອກມາເທື່ອລະເລັກເທື່ອລະນ້ອຍເນາະ ສ້າງເຮັດໃຫ້ຫຼາຍໆຄົນເນາະ ທີ່ວ່າເກາະຕິດຂ່າວ ຄືກູດເຊັ່ນດຽວກັນເນາະ ກູດກໍເກາະຕິດຂ່າວນີ້ ກໍເລີ່ມທີ່ຈະຈັບທາງບໍ່ໄດ້ເນາະ ຫຼືວ່າເລີ່ມຈະເບິ່ງວ່າ ອ້າວ ແລ້ວສຸດທ້າຍແລ້ວຄວາມຈິງມັນຊິເປັນແບບໃດ? ອີກຄົນໜຶ່ງອອກມາໂດຍມີການສະຫຼະ ໂດຍທີ່ບໍ່ເອົາຫຍັງ ບໍ່ເອົາເຄື່ອງ ບໍ່ເອົາຂອງເນາະ ສະຫຼະຖິ້ມ ຫຼືວ່າສະຫຼະໄວ້ໃຫ້ກັບຜູ້ປົກປັກຮັກສາ ຫຼືວ່າເຈົ້າບ່ອນເຈົ້າທີ່ ແຕ່ວ່າອີກຕື່ມສີ່ຄົນເປັນຄົນນຳອອກມາ. ອັນນີ້ເຮົາຕ້ອງໄດ້ລໍຖ້າເນາະ ພິສູດຄວາມເປັນຈິງວ່າທັງສີ່ຄົນເນາະ ຫຼືວ່າທາງຄອບຄົວທັງສີ່ຄົນນັ້ນ ກັບອີກຕື່ມຄອບຄົວຂອງທ້າວພູຜາຄຳນີ້ ເພິ່ນຊິລົງເອີຍກັນແບບໃດ ຫຼືວ່າຊິຊີ້ແຈງກັນແບບໃດເນາະ. ແຕ່ວ່າເຊິ່ງວ່າໃນຂ່າວປະເດັນໂຕນີ້ເນາະ ກະໄດ້ເຮັດໃຫ້ໄປຮອດທາງອາຈານກ່ຽງກາດ ຫຼືວ່າອາຈານຕິງລີເນາະ. ທາງອາຈານຕິງລີເພິ່ນກະໄດ້ມີການໂພສຂໍ້ຄວາມໜຶ່ງຢູ່ທາງເຟສບຸກສ່ວນຕົວຂອງເພິ່ນ ໂດຍເພິ່ນກະໄດ້ມີການລະບຸເນື້ອໃນຄ່າວໆນະ ໂດຍຫຍໍ້ໃຫ້ເຂົ້າໃຈວ່າ ກະບໍ່ຢາກໃຫ້ທຸກຄົນເນາະ ຜິດຖຽງກັນ ຫຼືວ່າບໍ່ຢາກໃຫ້ສ້າງຄວາມຂັດແຍ່ງເຊິ່ງກັນແລະກັນເນາະ. ກໍຢາກໃຫ້ເປັນເລື່ອງລາວທີ່ວ່າມັນ ຄັນຖ້າວ່າມັນຜິດພາດໄປ ຫຼືວ່າສິ່ງໃດທີ່ວ່າມັນໄດ້ຜ່ານໄປແລ້ວ ກໍຢາກໃຫ້ຜ່ານໄປເນາະ. ເພິ່ນບໍ່ຢາກໃຫ້ ເພາະວ່າເພິ່ນບໍ່ຢາກເຫັນຂໍ້ຂັດແຍ່ງກັນລະຫວ່າງຫ້າຄົນທີ່ວ່າເພິ່ນໄດ້ມີການຊ່ວຍເຫຼືອອອກມາຈາກຖ້ຳເນາະ ດ້ວຍຄວາມຕັ້ງໃຈ ແລ້ວກໍທຸກໆຄົນຫັ້ນທຸ່ມເຫື່ອທຸ່ມແຮງ ແຕ່ສຸດທ້າຍມາເຮົາຈະເຫັນຫ້າຄົນແບບເກີດຂໍ້ຂັດແຍ່ງກັນຈັ່ງຊີ້ເນາະ ກໍບໍ່ຢາກໃຫ້ເກີດອີ່ຫຍັງປະມານນັ້ນເນາະ. ສະນັ້ນແລ້ວເມື່ອທ້າວພູຜາຄຳໄດ້ມີການໄລຟ໌ຕ່າງໆ ແລ້ວກໍລ່າສຸດກໍເຫັນເພິ່ນກໍໄດ້ມີການໄປຫາສາທຸໃຫຍ່ ໂດຍໃນຂໍ້ມູນກໍໄດ້ບອກວ່າເພິ່ນນີ້ໄດ້ຂີ່ລົດຈັກເນາະ ຕັ້ງແຕ່ເມືອງລ່ອງແຈ້ງເນາະ ແຂວງໄຊສົມບູນ ເຂົ້າໄປທີ່ທາງນະຄອນຫຼວງວຽງຈັນ ເຊິ່ງໄລຍະທາງກໍຖືວ່າໄກພໍສົມຄວນເນາະ ໂດຍການຂີ່ລົດຈັກ ຫຼືວ່າຂີ່ມໍເຕີໄຊພຽງໜຶ່ງຄັນເນາະ ໃນການໄປຫາສາທຸ ແລ້ວກໍໄດ້ໄປໃຫ້ເພິ່ນປ່ຽນຊື່ ເພິ່ນກໍປ່ຽນຊື່ໃຫ້ຈາກທ້າວມືດກໍປ່ຽນເປັນທ້າວພູຜາຄຳ ເຊິ່ງວ່ານັ້ນຈະເປັນສິລິມົງຄົນກວ່ານັ້ນເອງເນາະ. ຫຼາຍຄົນກໍແຫ່ໃຫ້ກຳລັງໃຈເນາະ ຫຼາຍຄົນກໍແຫ່ໃຫ້ກຳລັງໃຈກັບທ້າວມືດ ແຕ່ວ່າຫຼາຍໆຄົນກໍຍັງຄົງລໍຖ້າຄຳຕອບເນາະ. ຫຼາຍຄົນກໍຄິດວ່າ ອ້າວ ແລ້ວລໍຖ້າຄຳຕອບວ່າສີ່ຄົນຈະອອກມາຊີ້ແຈງແບບໃດ ຫຼືວ່າຊິມາເລົ່າຄວາມຈິງແບບໃດເນາະ ຕໍ່ກັບທາງສັງຄົມວ່າຕົນເອງໄດ້ອອກມາແທ້ບໍ່ ລາວເອົາອອກມາແລ້ວໄດ້ມີການເອົາໄປໄວ້ຄືນຢູ່ທີ່ປາກຖ້ຳແທ້ບໍ່. ອັນນີ້ກໍຖືວ່າເປັນໜຶ່ງໃນປະເດັນທີ່ເຮົາຕ້ອງໄດ້ລໍຖ້າ ແລ້ວກໍໄດ້ຕິດຕາມຮັບຊົມໄປພ້ອມໆກັນນັ້ນເອງເນາະ. ແລ້ວກໍຂ່າວດີອີກຕື່ມຢ່າງໜຶ່ງເນາະ ເຊິ່ງຫຼາຍທ່ານກໍອາດຈະໄດ້ຕິດຕາມເບິ່ງເນາະ ທາງເພຈຂອງອາຈານກ່ຽງກາດເນາະ ເພິ່ນກໍໄດ້ມີການກະກຽມນະຕອນນີ້ເນາະ ກຳລັງຢູ່ໃນພວມຂອງການທຳເອກະສານ ແລະ ເອກະສານເພື່ອຈະໄດ້ມີການອາລາທະນາ ຫຼືວ່າເປັນການອັນເຊີນນຳເອົາພະພຸດທະຮູບນະ ເຊິ່ງວ່າເປັນໃນຮູບແບບສິລະປະແບບລາວລ້ານຊ້າງເນາະ ເພື່ອຈະມາມອບໃຫ້ກັບທາງເມືອງລ່ອງແຈ້ງ ແຂວງໄຊສົມບູນ ໂດຍການທີ່ວ່າຈະນຳເອົາມາປະດິດສະຖານໄວ້ຢູ່ທີ່ໜ້າຖ້ຳເນາະ ບ່ອນຖ້ຳພະເຈົ້າ ຫຼືວ່າບ່ອນຖ້ຳບໍລິເວນທີ່ວ່າເພິ່ນໄດ້ມີການນຳເອົາກູ້ໄພມາຊ່ວຍເຫຼືອຜູ້ທີ່ຕິດຖ້ຳເນາະ ເພື່ອວ່າໃຫ້ເປັນທີ່ຍຶດໜຽວຈິດໃຈ ແລ້ວກໍໃຫ້ເປັນບ່ອນສັກກາລະບູຊາ ເປັນທີ່ຍຶດໜຽວຈິດໃຈໃຫ້ຜູ້ຄົນທີ່ວ່າໄດ້ໄປໄດ້ມາ ໃຫ້ຍຶດຖືວ່າບໍ່ໃຫ້ມີຄວາມໂລບໂລພາເນາະ ໃຫ້ຢູ່ໃນຄວາມຊື່ສັດ ສຸດຈະລິດເນາະ ບໍ່ໃຫ້ ເຂົາເອີ້ນວ່າ ບໍ່ໃຫ້ທຸກໆຄົນນະໄປຫຼົງລະເລີງໃນສິ່ງທີ່ວ່າມັນຈະພາໃຫ້ຕົນເອງເຂົ້າໄປຢູ່ໃນຈຸດທີ່ອັນຕະລາຍແກ່ຊີວິດເນາະ ກະເປັນທີ່ຍຶດໜຽວຈິດໃຈຂອງຜູ້ຄົນໃນທີ່ນັ້ນ ໄດ້ໄປໄດ້ມາກະເພື່ອໃຫ້ໄດ້ກາບໄດ້ໄຫວ້. ດຽວເຮົາຈະໄປຮັບຟັງເນາະ ເປັນຄລິບ ທາງອາຈານກ່ຽງກາດເພິ່ນກໍໄດ້ເວົ້າເນາະ ກ່ຽວກັບການທີ່ວ່າເພິ່ນຈະໄດ້ນຳເອົາພະພຸດທະຮູບມາມອບໃຫ້ກັບທາງເມືອງລ່ອງແຈ້ງກັນໄປພ້ອມໆກັນເລີຍເນາະ ໄປຟັງເນື້ອຫານຳກັນເນາະ ໄປເລີຍ. ສະຫວັດດີຄັບ ພີ່ນ້ອງຄັບ ເປັນຈັ່ງບຸນຂອງຟ້າເທວະດາປັນແຕ່ງ ບັດຄິດວ່າຢາກໄດ້ພະພຸດທະຮູບນະຄັບ ວ່າຊິເອົາໄປໄວ້ເມືອງໄຊສົມບູນ ເອົາໄປປະດິດສະຖານໄວ້ປາກຖ້ຳນະຄັບ ຄິດວ່າຢາກເຮັດ ຄິດວ່າຢາກສ້າງນະຄັບ ກະ ມື້ນີ້ເທວະດາເສກມາໃຫ້ແລ້ວນະຄັບ ເປັນຈັ່ງບຸນຢູ່ນະຄັບ ພໍ່ແມ່ຄູອາຈານນະຄັບ ພະອາຈານກ້ອງເພິ່ນກະເອົາມາມອບໃຫ້ນະຄັບ. ຫຼັງຈາກນີ້ກໍຈະເຫຼືອສ້າງອີກອົງໜຶ່ງນະຄັບ ທີ່ເຊີນຊວນທຸກຄົນໄດ້ເຮັດໄດ້ສ້າງນຳກັນນະຄັບ. ອົງນີ້ສຳເລັດແລ້ວນະຄັບ ຊິອັນເຊີນໄປ ສປປ ລາວ ຕອນນີ້ຢູ່ຂັ້ນຕອນຂອງການຂໍອະນຸຍາດເຮັດໜັງສືນະຄັບ ເຮັດຢ່າງຖືກຕ້ອງນະຄັບ ຜ່ານທາງເຈົ້າເມືອງ ທາງການລາວນະຄັບ. ເລື່ອງຊື່ ຕັ້ງຊື່ໄວ້ໃຫ້ແລ້ວນະຄັບ ກະສອດຄ່ອງກັບພື້ນທີ່ຫັ້ນລະ ແຕ່ວ່າຍັງບໍ່ທັນຂໍອະນຸຍາດເປີດເຜີຍຊື່ນະຄັບ. ຊື່ພະພຸດທະຮູບມີ ໃຫ້ດຳເນີນການທາງເອກະສານໃຫ້ຮຽບຮ້ອຍກ່ອນນະຄັບ. ເປັນຫຍັງບຸນເດີ ພໍ່ແມ່ພີ່ນ້ອງທາງໄຊສົມບູນ ທາງ ສປປ ລາວນະຄັບ ຜູ້ຂ້າຊິເອົາພະພຸດທະຮູບນະຄັບ ລ້ຳຄ່າອົງນີ້ນະຄັບ ເປັນທອງເຫຼືອງນະຄັບ ໄປມອບໄວ້ໃຫ້ນະຄັບ ເປັນທີ່ເພິ່ງທາງຈິດໃຈນະຄັບ ແລ້ວກະຖືວ່າໄປເປັນອານິສົງນະຄັບ ໃນການໂປດພົບພູມຕ່າງໆ ຢູ່ໃນພື້ນທີ່ຖ້ຳເມືອງລ່ອງແຈ້ງ ເມືອງໄຊສົມບູນນະຄັບ ແຂວງໄຊສົມບູນເດີ. ອະນຸໂມທະນານຳກັນທຸກຜູ້ທຸກຄົນນະຄັບ ເປັນຫຍັງບຸນຫຍັງຄຸນນະຄັບ. ອົງຕໍ່ໄປກະຈະເລີ່ມຕໍ່ເລີຍ ຊ່ວງນີ້ສ້າງພະດຸໆນະຄັບ ສາມອົງສີ່ອົງແລ້ວ ຕໍ່ໆກັນນະຄັບ. ສະບາຍດີເຈົ້າ. ແລະ ໃນມື້ນີ້ກໍຖືວ່າເປັນການອັບເດດເນາະທຸກໆຄົນເນາະ ເຊິ່ງວ່າໃນຄັ້ງນີ້ນີ້ຖືວ່າເປັນສິ່ງທີ່ຫຼາຍໆຄົນກໍຍັງຕ້ອງໄດ້ມີການລໍຖ້າເບິ່ງເນາະ ການຊີ້ແຈງປະເດັນເລື່ອງຄວາມຂັດແຍ່ງແດ່ຂອງທັງຫ້າຄົນເນາະ ຂອງຫ້າຄົນທີ່ຫຼາຍໆຄົນກໍລໍຖ້າຟັງຄຳຕອບເນາະ. ສະນັ້ນແລ້ວກໍຝາກທຸກຄົນຕິດຕາມກັນແລ້ວກັນເນາະ ຖ້າວ່າມີຂ່າວສານຫຍັງທີ່ມາອັບເດດ ດຽວພຸດເອງກໍຈະມາອັບເດດຢູ່ທີ່ຊ່ອງບ່າວບຸນຫຼວງນີ້ເນາະ. ຝາກທຸກຄົນຕິດຕາມກັນແລ້ວກັນ ແລ້ວກໍເປັນກຳລັງໃຈໃຫ້ກູເດີເນາະ. ສຳລັບຄລິບນີ້ກໍຕ້ອງຂໍລາໄປກ່ອນເນາະ. ສະບາຍດີ ສະຫວັດດີຄັບ.